ຜົມຄືຄົນໂຟມຕື່ນອີ່ຫຼີນີ້. ລອງເບິ່ງວ່າມັນດີຂຶ້ນບໍ່. ສະບາຍດີ ທີ່ນີ້ປາກເຊເນາະ. ມື້ນີ້ທຸກຄົນມີບັນຫາ ທຸກຄົນຕື່ນມາກໍຈະມີຜົມແປກໆເນາະ, ຕື່ນມາແບບຍຸກຍິກຍຸກຍິກຢູ່. ພໍດີເຫັນຄລິບໃນຕິກຕັອກ ເຫັນຄລິບອ້າຍຫຼັງເນາະ ເຮັດຊົງຜົມເປັນລຸກໂຄດຫຼໍ່ເລີຍ ເລີຍລອງມາເຮັດຕາມກັບລາວເນາະ. ມື້ນີ້ມາແນະນຳເນາະວ່າວິທີເຮັດມັນຊິເປັນແນວໃດ. ທຸກຄົນຈະມີບັນຫາເນາະ ຕື່ນມາແລ້ວກໍມີຜົມແປກໆເນາະ, ກໍເລີຍວ່າຊິມາໃສ່ຄລິບຕົວນີ້ມາເບິ່ງເນາະວ່າມັນຊິຄືດີສ່ຳໃດເນາະ. ຜົມຄືຄົນໂຟມຕື່ນອີ່ຫຼີນີ້. ໂອເຄ ຫຼັງຈາກໃສ່ແລ້ວເນາະ ຮູ້ສຶກວ່າມັນແປກກວ່າເກົ່າເນາະ ມື້ນີ້ເນາະ. ລອງເບິ່ງວ່າມັນດີຂຶ້ນບໍ່. ໂອ້ ຮູ້ສຶກຄືເກົ່າເລີຍ ບໍ່ມີຫຍັງປ່ຽນແປງເລີຍເນາະ. ມັນກໍແບບຄືເມື່ອກີ້ເລີຍ ແຄ່ໄປຕັດຕື່ມຊື່ໆ. ດຽວແບບລອງໃສ່ແບບວິທີປົກກະຕິເບິ່ງເນາະ, ເຂົາບໍ່ໄດ້ໂຄສະນາເນາະ ແຕ່ກໍໃສ່ໄປເບິ່ງເນາະ. ອ້າວ ຕາຍເວີຍ. ມັນຊິໃສ່ມືເນາະ. ໂອ້ ອູ້ ແຮງເຈັບເວີຍ. ເນາະ ມັນກໍແປກໆເດ້. ຫຼັງຈາກທີ່ໃສ່ ສຳລັບຂ້ອຍໂອເຄ ຮູ້ສຶກວ່າມືກໍໂອເຄ ແຕ່ວ່າມັນກໍຊິອີກແບບໜຶ່ງ. ແຕ່ວ່າໃສ່ຕົວກິບຕົວນີ້ຫັ້ນກໍດີໄປຄືກັນ ເພາະວ່າສຳລັບຂ້ອຍ ຮູ້ສຶກວ່າມັນກໍເທ່ໄປອີກແບບໜຶ່ງຫັ້ນນະ. ສຳລັບໃຜເນາະທີ່ວ່າມີເຕັກນິກກໍລອງເບິ່ງເນາະ ແລ້ວກໍມາລອງຄອມເມັນເບິ່ງວ່າເປັນແນວໃດ. ແລະ ສຳລັບຂ້ອຍຮູ້ສຶກວ່າໂອເຄ ແລ້ວກໍມີເຕັກນິກຕ່າງໆທີ່ວ່າຢາກໃຫ້ມາລອງເນາະ ກໍລອງຄອມເມັນມາເບິ່ງເນາະ ຊິເປັນຈັ່ງໃດ. ຄລິບນີ້ຂໍຕົວກ່ອນເດີ.